າຈານຊິພາພວກນ້ອງໄປແກ້ສົມຜົນຂັ້ນສອງຂອງ 6x ກຳລັງສອງ ລົບ 5x ລົບ 12 ເທົ່າ 0. ບົດແກ້ ເຮົາຈະຕ້ອງໃຊ້ສູດເດນຕາ. ວິທີອາຈານແກ້ນີ້ແມ່ນຈະໃຊ້ສູດເດນຕາ ຫຼືພວກນ້ອງແຍກສູດຄູນກໍໄດ້, ແຕ່ຕອນນີ້ອາຈານຈະອະທິບາຍເລື່ອງໃຊ້ສູດເດນຕາ. ສູດເດນຕາຂອງເຮົາຈະເທົ່າກັບ b ຂຶ້ນກຳລັງສອງ ລົບໃຫ້ 4ac. ເຊິ່ງວ່າຢູ່ໃນນີ້ ເດນຕາຈະເທົ່າກັບລົບ 1, ລົບ 1 ນີ້ເປັນຄ່າຂອງ b, b ກໍຢູ່ນີ້, b ຢູ່ນີ້ ຢູ່ຕໍ່ໜ້າ x ນີ້ເປັນສະມາຊິກເທົ່າກັບລົບ 1 ຂຶ້ນກຳລັງສອງຕາມສູດ ລົບໃຫ້ 4, 4 ແມ່ນສູດຢູ່ນີ້, a, a ເທົ່າ 6 ຢູ່ນີ້, ລົບໃຫ້ 12, 12 ແມ່ນຄ່າຂອງ 4 ຢູ່ໃນນີ້. ເປັນຫຍັງຈຶ່ງເທົ່າກັບ 289? ຍ້ອນວ່າ 1 ຂຶ້ນກຳລັງສອງເປັນບວກ 1, ຕົວນີ້ລົບ 4 ຄູນໃຫ້ 6 ກາຍເປັນລົບ 24, ລົບ 24 ຄູນໃຫ້ 12 ກໍກາຍເປັນບວກ. ວັນນີ້ບວກ ຫຼັງຈາກເຮົາເອົາມາຄູນແລ້ວກໍກາຍເປັນຄ່າບວກ, ສະນັ້ນຈຶ່ງກາຍເປັນ 289. ພວກນ້ອງລອງຄູນເບິ່ງມັນອອກບໍ່ເນາະ, ແຕ່ຕອນນີ້ອາຈານບໍ່ໄດ້ລາຍລະອຽດ, ແຕ່ຄູນອອກມາເປັນ 289 ສະແດງວ່າຢູ່ໃນຕົວນີ້ເດນຕາຂອງມັນຈະເທົ່າກັບ 289 ໃຫຍ່ກວ່າ 0, ສະແດງວ່າຄ່າໃຫຍ່ກວ່າ 0 ເຮົາມີສອງຄ່າ ຄື ຄ່າຂອງຕົວທີໜຶ່ງນີ້ຈະເປັນລົບ ຢູ່ໃນສູດຂອງມັນ ລົບໃຫ້ b ເນາະ, b ນີ້ເປັນລົບ 1 ສະແດງວ່າຕົວນີ້ຄູນກັບຕົວນີ້ເປັນຄ່າບວກ ແລ້ວກໍຄູນໃຫ້ 2a ນີ້ຄື 2 ເປັນຢູ່ໃນສູດເນາະ, ແລ້ວ 6 ນີ້ແມ່ນຄ່າຂອງ a ຢູ່ນີ້, ສະແດງວ່າຕົວນີ້ຄູນຕົວນີ້ເປັນ 12, 289 ຖອນຫາກັບ 217 ສະແດງວ່າໃນຕົວນີ້ເຮົາຈະໄດ້ຄ່າຂອງມັນເປັນ x, x ຕົວທີໜຶ່ງເປັນ 1 ບວກໃຫ້ 17 ສ່ວນ 12, x ຕົວທີສອງເປັນ 1 ລົບໃຫ້ 17 ສ່ວນ 12. ເຮົາຈຶ່ງໄດ້ຄ່າທັງໝົດແມ່ນ 3 ສ່ວນ 2 ແລ້ວກໍລົບ 4 ສ່ວນ 3. ອັນນີ້ແມ່ນຄ່າຂອງມັນ ເພາະວ່າຕົວນີ້ເທົ່າກັບ 18 ແລ້ວຕົວນີ້ເທົ່າກັບລົບ 16 ສ່ວນໃຫ້ 12. ເປັນຫຍັງຈຶ່ງເທົ່າກັບ 4? ຍ້ອນວ່າຕົວນີ້ອາຈານຫານໃຫ້ 4, 16 ຫານ 4 ໄດ້ 4 ເທື່ອ, 12 ຫານໃຫ້ 4 ໄດ້ 3 ເທື່ອເນາະ. ຕົວນີ້ໄດ້ເປັນຫຍັງຈຶ່ງໄດ້ 3? ເພາະວ່າໃນຕົວນີ້ເປັນ 18 ຕົວນີ້ເປັນ 12 ອາຈານຈະຫານໃຫ້ 6, 3 6 18 ກໍໄດ້ 3 ເທື່ອ, 2 6 12 ກໍໄດ້ 2 ເທື່ອ. ສະນັ້ນຄ່າຂອງ x ຈະເປັນ 3 ສ່ວນ 2 ແລະ ຄ່າຂອງ x ຕົວທີສອງເປັນລົບ 4 ສ່ວນ 3. ອັນນີ້ແມ່ນຈາກຜົນຂອງສົມຜົນດັ່ງກ່າວນີ້ເນາະ. ສະນັ້ນບໍ່ເຂົ້າໃຈແລ້ວໃຫ້ຖາມຄືນໃນຕອນຮຽນຢູ່ຫ້ອງຮຽນກໍໄດ້.